ອ້ ນ້ຳປານ້ຳສ້າງເນາະ ໃສຄັກຢູ່ດອກນີ້. ເຮັດນ້ຳສ້າງເລີຍ ເຮັດນ້ຳສ້າງກິນເລີຍ ຈະໄປຫຍັງອັນນີ້ເນາະ. ນ້ຳຝົນບໍ່? ນ້ຳ. ໂອ້ ຮຽບຮ້ອຍແລ້ວອັນນີ້ເນາະ. ເອົາ ກໍຖືວ່າຈຳນວນຫົກຕົ້ນຫົກເສົາ ຂຶ້ນຕັ້ງເປັນຖານຮຽບຮ້ອຍແລ້ວພີ່ນ້ອງເນາະ. ຜ່ານໄປກໍຈັກຊົ່ວໂມງແລ້ວ ຕອນນີ້ກໍບ່າຍໂມງແລ້ວພີ່ນ້ອງເນາະ. ເອົາເນາະ ກໍຖືວ່າເພິ່ນກໍໜ້າຈະເອົາຍົກຍໍຂຶ້ນແລ້ວເນາະ ເພາະວ່າເຮົາດຽວເບິ່ງເສົານີ້ຍັງບໍ່ທັນໄດ້ທ່ຽງຕົງ ຍັງແບບເຊຊ້າຍເຊຂວາຢູ່ ຫາກໍຍົກແລ້ວນີ້ພີ່ນ້ອງເອີຍເນາະ ຕາມທີ່ເບິ່ງນີ້ເນາະ. ເອົາ ດຽວຈັ່ງເຂົ້າໄປຮັບໄປຊົມນຳກັນເນາະ ເພາະວ່າຫາກໍມາຮອດພີ່ນ້ອງເນາະ ເພາະວ່າມື້ເຊົ້ານີ້ກໍວ່າຊິເຂົ້າມາພີ້ແຫຼະກ່ອນ ແລະພໍດີທາງອັນບໍລິສັດເນາະ ທາງພາບ່າວບຸນບ້ານປ່າເຮົາໄປຮັບລົດມື້ເຊົ້ານີ້ກໍພີ່ນ້ອງເອີຍ ກໍເລີຍຮັບແລ້ວ ແລ້ວກໍພໍດີກໍເຂົ້າມາພີ້ແຫຼະພີ່ນ້ອງເນາະ ມາເບິ່ງວຽກງານອີກຄືເກົ່າ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ແດດຮ້ອນເອົ້າເນາະ ໜ້າແຫ້ວແອ້ວແຕ້ວຢູ່ນີ້. ໂອ້ຍ ດຽວແດດແບບນີ້ເດີກໍຊ່ວງຕອນແລງໄດ໋ນີ້ຈັກໜ້ອຍນີ້ ມັນຕາບໍ່ຂຶ້ນ ຄືມື້ວານນີ້ຝົນຕົກເລີຍພີ່ນ້ອງ ແດດແສບຕາແບບຊີ້ນີ້ ເພາະວ່າມັນບວກກັບເຫັດແດ່ ຊ່ວງນີ້ເຫັດກໍອອກຫຼາຍ ເຫັດນັ້ນ ເຫັດຢູ່ເຫັດກິນຫັ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກໍໄປພຸ້ນລະ ບັດນີ້ໄປເບິ່ງນຳກັນ. ໃສ່ໝວກກ່ອນ. ໂອ້ ຮຽບຮ້ອຍແລ້ວອັນນີ້ເນາະ. ໂອ້ ໂດຍ ເອົາ ສະບາຍດີເດີເນາະ. ສະບາຍດີເດີ ບ່າວຊຽງເດີ. ໂດຍ ອ້າຍ ຈະໂລຍແລ້ວ ຮຽບຮ້ອຍແລ້ວ. ໂດຍ. ມີແຕ່ນ້ຳນີ້ແຫຼະມາຝາກ ເອົາ ສັ່ງເດີ. ໂດຍ ແບ່ງກັນເນາະ. ອັນໄດ້ຫຍັງໃສ່ອັນກິນໄດ້? ໄດ້ຫຼາຍຢ່າງຢູ່ ຖາມຊ່າງຢູ່. ຄັນຫຼາຍຢ່າງນີ້ກໍໄຄຢູ່ເດ້ຊະເນາະ. ໂດຍ ເພາະວ່າອັນຫາກໍມາໄດ້ພຸ້ນລະ ພາບ່າວບຸນໄປຮັບສະມາຊິກໃໝ່. ຫາກໍຍໍແລ້ວບໍ່ນີ້ນະ? ໂດຍ. ເຫຼືອແຕ່ຊຽນບໍ່ບາດນີ້ນະ? ໂດຍ. ໃສ່ທາງບ່າວຍາວເຮົາເດ້ຊະ ໄອ້ຍາວເດ້ເນາະ. ລືມໄປແລ້ວພີ່ນ້ອງເອີຍ ເພາະວ່າເອີ້ນນັ້ນບ່າວຍາວເລີຍ. ສະບາຍດີພີ່ນ້ອງ. ເດີ ເອົາ ສະບາຍດີອ້າຍເດີ. ອັນເຈົ້ານະບໍ່ໄດ້ມີຄອບຄົວຊັ້ນບໍ່? ຍັງ. ຍັງບໍ່ທັນໄດ້ມີລູກມີເມຍເນາະ? ໂດຍ. ອໍ ເປັນຊາຍໂສດເນາະ ແມ່ນບໍ່? ຊາຍໂສດແຕ່ເປັນຊ່າງເດ້ນີ້ພີ່ນ້ອງເນາະ. ບໍ່ແມ່ນບ່າວຍາວເດ້ນີ້ນະພີ່ນ້ອງ. ອັນນີ້ກໍ ນີ້ລາວກໍຊື່ບ່າວຍາວ ແຕ່ວ່າກໍຊື່ແບບດຽວກັນ. ເປັນຊ່າງຢູ່ນີ້ເນາະ. ໂອ້ ແດດແທ້ນີ້ເນາະ. ຕົ້ນຄູນຕົ້ນຍໍກໍມັດໃສ່ຢູ່ເນາະ. 4 ຄູນ 5 ກໍຖືວ່າກວ້າງຢູ່ ສ່ຳນີ້ກໍພໍດີແລ້ວ. ອັນທາງບໍ່ຕຽງອອກເມືອແຕ່ເຫິງແລ້ວບໍ່? ອອກໄປຫວ່າງໃດນີ້. ອໍ ເປັນໄມ້ເປັນຕອກ ເຮົາຍັງເຮັດເບິດແລ້ວເນາະ. ມາບັດມາຊ່ວງເພິ່ນກຳລັງພັກທ່ຽງພີ່ນ້ອງເອີຍເນາະ ບໍ່ໄດ້ເຫັນເພິ່ນເຮັດວຽກເຮັດງານຊ້ຳ. ນັ່ງກິນເຂົ້າ ມັນໄດ້ຢຽດແຂ້ງຢຽດຂາໜຶ່ງກໍໂຍປົງຫົວລົງນີ້ຄັກປານຫຍັງລະ ເມື່ອຍຊິນີ້ເນາະ ຕີໄດ້ພີ່ນ້ອງເອີຍ. ໄປ ຍ່າງມາເບິ່ງກ່ອນ ດຽວຮ້ອນແດດແດ່ຈັກໜ້ອຍໄດ໋ເນາະ. ເສົານີ້ 3 ແມັດ 50 ພັງລົງນີ້ກໍຊິນັ້ນແຫຼະເນາະ. ໂອ້ ນ້ຳປານ້ຳສ້າງເນາະ ໃສຄັກຢູ່ດອກນີ້. ເຮັດນ້ຳສ້າງເລີຍເດີ ເຮັດນ້ຳສ້າງກິນເລີຍ ຈະໄປຫຍັງອັນນີ້ເນາະ. ນ້ຳຝົນບໍ່? ນ້ຳບໍ່ນີ້ແຫຼະ ນ້ຳເຮົາຂຸດລົງແລ້ວມັນອອກເດ້. ໃສ່ໄດ້ເນາະ ເນາະ. ໂດຍ. ວ່າເຮົາສະຂຶ້ນມາເບິດແລ້ວ ມັນອອກເນາະ. ໂດຍ. ໃສ່ງາມ. ສະຂຶ້ນມາຢູ່ ເພິ່ນຊິເອົາຖ່ານລົງ. ສະແລ້ວເອົາຖ່ານລົງເນາະ. ໂດຍ. ແລ້ວມັນກໍຊິເຕັມໄດ້ເລີຍເນາະ. ບໍ່ເຕັມດອກ ເພາະວ່າຕັ້ງແຕ່ມື້ວານນີ້ກໍສ່ຳນີ້. ຄັນຊິເວົ້າກໍໄດ້ແຕ່ສ່ຳນີ້ນະ. ໂດຍ ນ້ຳປ່ອງດຽວ. ແຕ່ວ່າຕົກຍາມແລ້ງມາກໍບົກອັນນີ້ນະ. ອັນນີ້ມັນຢູ່ຊ່ວງໜ້າຝົນແດ່ ນ້ຳມັນໄດ້ຟູແບບນີ້. ຂຸດລົງນີ້. ຫ້ອງນ້ຳກໍຊິຢູ່ຫ້ອງນີ້ເນາະ. ໂດຍ 2 ຄູນ 2 ບໍ່ຊິ 2 ຄູນ 2 ກໍຊິລົງໃນນີ້ ແລ້ວກໍທາງນັ້ນກໍຊິເປັນ ຕີເປັນຕົວແອວເນາະ. ໂດຍ. ຕີເປັນຄືຕົວແອວ ແລ້ວກໍອັນທາງນັ້ນກໍປ່ອຍຫ້ອງຄົວໄປເລີຍ. ໂດຍ. ຊິປະມານນີ້ເນາະ. ສ່ຳເຮືອນອີກຫຼັງໜຶ່ງພຸ້ນໃດ໋ ນີ້ກໍພີ່ນ້ອງເອີຍເນາະ. ສ່ຳກັບຫຼັງ ຫຼັງນີ້ກໍ 4 ຄູນ 4 5 ຄູນ 4. ອັນຂະໜາດສ່ຳກັນບໍ່? ໂດຍ. ສອງຫຼັງເລີຍບາດນີ້ເນາະ ຄົນລະຫຼັງເລີຍບາດນີ້. ແຕ່ວ່າຫຼັງນີ້ມີຫ້ອງນ້ຳຫ້ອງຄົວບໍ່? ໂດຍ. ເອົາເນາະ ກໍຖືວ່າເຮົາກໍເຮັດໄປຕາມງົບ ຈຸດປະສົງຂອງທາງຜູ້ໃຫຍ່ສົ່ງມາຊົດຊ່ອຍລາວນີ້ແຫຼະພີ່ນ້ອງເນາະ. ອັນ ຮະ? ສາມຕົ້ນ. ສາມຕົ້ນຫັ້ນ ຈັ່ງວ່າເດີ ຄັນ ຕໍ່ເຕີມເນາະ. ຄັນວ່າບໍ່ມີຫຍັງແລ້ວ ເຮົາຈັ່ງພາກັນໂຈມມາໄວ້ແຈພີ້ເນາະ. ໂດຍ. ຍົກຍ້າຍໂຈມມາໄວ້ຂ້າງຫຼັງບ້ານພີ້ ບາດນີ້ ທາງໜ້າກໍເຄຍປັບໜ້າທີ່ເລີຍ ຖ້າບໍ່ມີໃນການຕໍ່ເຕີມເນາະ. ເພາະວ່ານີ້ກໍເສົານີ້ທາງຜູ້ໃຫຍ່ເນາະ ທາງພີ່ບູລີນີ້ແຫຼະພີ່ນ້ອງ ເພິ່ນຝາກມາໃຫ້ພໍ່ຊຽງໄດ້ຊື້ເສົາ ຄືຮູ້ແຫຼະ ຕອນທີແລກກໍວ່າຊິເຮັດເຮືອນປູນຫັ້ນແຫຼະ ເຮືອນປູນ ແຕ່ມັນກໍ ເກມມັນພິກຫຼາຍຢ່າງຫຼາຍແນວເນາະ ມັນກໍ ພິກຫຼາຍຕະຫຼົບເລີຍ. ມັນລົດບໍ່ຈັກຄຳຊິໄປ ດຽວພີ່ນ້ອງເອີຍ ກໍມາໄດ້ຈຸດນີ້ກໍຖືວ່າ ເອົ້າ ກໍໂອເຄແລ້ວນີ້ກໍເນາະ. ມີແຕ່ອັນທັງສາມຕົ້ນນະ ເຮົາຈັ່ງພາກັນຍົກຍ້າຍມາພີ້ເນາະ ມາເກັບພີ້ ຖ້າວ່າຕໍ່ເຕີມຂ້າງໜ້າ ຫຼືວ່າສາມໄດ້ ລາວຫາມີກໍຈັ່ງຕໍ່ເຕີມເອົາບາດນີ້ເນາະ. ຈັ່ງວ່າກັນພີ່ນ້ອງເອີຍ. ເຮືອນປູນກໍດີຂໍ້ໜຶ່ງ ຍາມໜາວກໍອຸ່ນ ແຕ່ຍາມຮ້ອນ ບອກເລີຍ ຢາກນອນນອກພຸ້ນແຫຼະ. ໂດຍ. ໂດຍ. ເຮືອນໄມ້ກໍຢ່າງໜຶ່ງ ຍາມຮ້ອນຊິຮ້ອນ ແຕ່ການ ໄປ ຕາກ້ອງຮ້ອນແລ້ວ. ໄປເຂົ້າຮົ່ມພຸ້ນລະ. ຕາກ້ອງ ຕາກ້ອງເຫື່ອແຕກເຫື່ອແຕນແລ້ວ. ເປັນມື້ດຽວກັນເລີຍເນາະ ບ່າວບຸນກໍອອກລົດມື້ນີ້ພີ່ນ້ອງ. ນີ້ກໍຍໍຕັ້ງເສົາມື້ນີ້ເລີຍ. ມານັ່ງນີ້ກ່ອນກໍໄດ້. ສ້ອມຈະດີແລ້ວບໍ່ຕຽງນະ? ເບິ່ງດີເດ້ ປີ້ນທ້ອງເດ້ ຕ່ຳເດ້. ຕ່ຳເດ້ເນາະ ສາມ ສີ່ຄົນຄືເກົ່າເນາະ ຊ່າງເຮົາເນາະ. ໂດຍ. ມັນເພິ່ນມາຫຼິ້ນນຳນີ້ເນາະ. ເພິ່ນມາຫຼິ້ນນຳ. ເສຍດາຍ. ໂດຍ ອັນນາງນ້ອຍນີ້ເດ້ຊະ ຊ່າງບໍ່? ລູກຊ່າງບໍ່? ໂອ້ ອໍ ລູກຜູ້ນີ້ບໍ່? ໂດຍ. ເຮົາອັນເຫັນຫຼາຍມື້ແລ້ວ ເຈົ້າຊື່ຫຍັງອ້າຍ? ລູກຜູ້ມີແຂ້ວດີ ຍິ້ມແດ່ ຍິ້ມ ຍິ້ມ. ໂດຍ ໂດຍ ຫຼ້າ ໂດຍ ໂດຍ ໂດຍ. ຍິ້ມໃສ່ກ້ອງພຸ້ນ ກ້ອງ. ຊື່ຍູນບໍ່? ຍູນເຮົາຂີ່ນີ້ບໍ່? ແມ່ນລະ. ຍູນ ຫຼືວ່າເຄື່ອງບິນເນາະ? ຍູນ ຍູນ ຍູນ. ເອົາ ຍູນ ຍູນປຸຊີ້ບໍ່? ໂດຍ. ແມ່ນລະ. ຍິ້ມໃສ່ກ້ອງແລ້ວ ອັນນີ້ລູກສາວນີ້ເນາະ. ແມ່ນ. ໂອ້ ໄດ້ອັນນຳກັນຈັກຄົນລູກອ້າຍ? ສອງ. ສອງຄົນ. ສອງຄົນ. ມານຳພໍ່ເນາະ. ໂອ້ໂຫ ຍັງກະຕິ ເນາະ ຕັ້ງແລ້ວ ແລ້ວກະມີແຕ່ອັນໃຫ້ເພິ່ນຊຽນບາດນີ້ເນາະ. ໂດຍ. ຊຽນເທ ເທຕັ້ງໄວ້ ແລ້ວກະໃຫ້ມັນແໜ້ນ ແລ້ວກະແມ່ນເທຄານ ຄືເຮົາເຮັດປົກກະຕິເນາະ ເຮືອນທົ່ວໄປ. ຖົມເທຄານ ແລ້ວກະຈັ່ງວ່າເອົາດິນປັບໜ້າໂຕນີ້ຂຶ້ນໄປ ທີ່ໂຄງຮ່າງ. ເຕັມທີ່ນີ້ຈັກມື້ເນາະ ຊ່າງເພິ່ນເຮັດນີ້ ບໍ່ ຊ່າງເຮົາ ແມ່ຍາວ ຈັກມື້ກະປະມານເຮັດແລ້ວເບິດເລີຍນີ້ ເຕັມທີ່? ຄັນວ່າມັນແບບມັນໃຊ້ອັນໄຟມັນຊິບໍ່ໄວ ມັນໄດ້ຕັດໄປເລື້ອຍມື ເລື້ອຍມືມັນກໍຈະບໍ່ໄດ້. ໂຕໃດກໍ ຕັດໂຕເລື່ອຍມືໂຕໃດ? ຕັດໄມ້ເສດມາຫຍັງ ໃສ່ເຄື່ອງໄຟຊິໄວ. ອໍ ບໍ່ ກະຖາມຊື່ໆນະ ວ່າຈັກມື້ຫັ້ນນະ ປະມານຊື່ໆ ກໍບໍ່ໄດ້ວ່າເດັ່ງດອກ. ຖາມເບິ່ງ. ຄັນວ່າມັນບໍ່ມີຝົນມີຫຍັງກະຊິໄວຢູ່. ແລ້ວກໍມີ ຟ້າມີຝົນກໍຊິໄດ້ຢຸດ. ແມ່ນ ມັນກໍຂຶ້ນຢູ່ກັບພາກອາກາດຄືກັນນີ້ແຫຼະເນາະ ເຮັດວຽກເຮັດງານເນາະ. ເບິ່ງກັບໜ້າງານ ເບິ່ງໜ້າງານ ແລ້ວກໍເບິ່ງກັບສະພາບອາກາດ ແລ້ວກໍເບິ່ງກັບ ທັງທຸກຄົນນຳອີກເນາະ ເທື່ອຄົນເພິ່ນວ່າບໍ່ແນ່ໄດ໋ພີ່ນ້ອງເນາະ ເຮົາເວົ້າມອງບໍ່ເຫັນ ເທື່ອເຈັບໄຂ້ໄດ້ປ່ວຍມາ ໂຍະໄປອີກ ກິນເຂົ້າກິນຢາໄປຈັ່ງຊີ້. ເອົາ ຫັ້ນແຫຼະເນາະ ມີແຕ່ວ່າເບິ່ງດູແລກຳກັບຫັ້ນແຫຼະອ້າຍເດີ. ໂດຍ. ເພາະວ່າບາງເທື່ອຊຸມເຮົາບໍ່ໄດ້ເຂົ້າມາ ກະອັນໃດທີ່ມັນບໍ່ດີບໍ່ງາມຈັ່ງຊັ້ນຈັ່ງຊີ້ ເຈົ້າກະສາມາດຕິໄດ້ເດີ. ໂດຍ. ບອກເພິ່ນຊ່າງລະ ເພາະວ່າເຮົາກໍຈ້າງເພິ່ນເດ້ ບໍ່ໃຫ້ອັນນີ້ກັນ ກັບຫາກໄດ້ອີກດອກ ເພາະວ່າຄົນພີ່ນ້ອງກັນເນາະ. ໂດຍ. ຄົນພີ່ນ້ອງກັນ ອັນໃດມັນກະມັນບໍ່ໂອເຄ ເຈົ້າກະບອກເພິ່ນນຳຊ່າງກະ ວ່າເບິ່ງຊ່ອຍກັນນຳແຫຼະ ບາງເທື່ອຊຸມເຮົາບໍ່ໄດ້ເຂົ້າມາ ວຽກງານຕົວໃດສຳຄັນ ກໍຖ້າວ່າມັນຄືເຈົ້າກໍຈັດແຈງບອກເພິ່ນນຳ. ເຂົ້າໃຈ ການໄຖບໍ່ໄດ້ຍາກ ອັນເລື່ອຍມືນີ້ ຕັດເອງບໍ່ໄດ້ບໍ່? ຕັດເອງບໍ່ໄດ້ບໍ່? ຍັງບໍ່ທັນໄດ້ໄຖຂຸດຈູດແຖວນີ້ເນາະ. ຍັງເດ້. ເພິ່ນລໍຖ້າໃຫ້ກ້າຍາວ ໃກ້ຊິໄດ້ພໍດຳ ເພິ່ນຈັ່ງໄຖ. ໂດຍ. ເຈົ້າເອົາບາດນີ້. ກິນນີ້ກໍສາວບຸນນະວ່າເຂົາມາບໍ່? ສາວບຸນ. ມຶງຫັ້ນແຫຼະ. ເບິ່ງກັນນັ້ນແຫຼະເນາະ ກໍຮອບເຊົ້າແລ້ວ ສາມີໃຜແດ່ເຂົ້າມາ? ມີບ່າວໄຊກັບບ່າວນິວ. ຄືເກົ່າເນາະ. ໂດຍ. ສອງໜຸ່ມຄືເກົ່າ. ຮອບເຊົ້າເນາະ ວ່າຊິມາ ອັນນັ້ນ ຍໍປະມານຈັກໂມງຊະ ອັນນີ້ນະເລີ່ມ? ເສົາຕົວນີ້ຍໍໄວ້ກ່ອນ 9 ໂມງ 9 ນາທີ ແລ້ວກໍລໍຖ້າພໍ່ຕຽງເພິ່ນມາ ກໍຍໍອີກຫ້າຕົ້ນ. ຄືເຮົາເສົາຕົວເສົາແລກນີ້ຍໍຕັ້ງເອົາເວລາກ່ອນເນາະ. ໂດຍ. ໂດຍ ເອົາລະ ເຮັດໄປບາດນີ້ເນາະ ຈັບໃສ່ ໂອເຄແລ້ວນີ້ກະ ຄ່ອຍເຮັດໄປເນາະ. ງົບກໍມັນບໍ່ພໍ ຫຼືວ່າຈັ່ງໃດກໍຈັ່ງ ເຮົາກໍແຈ້ງນຳພີ່ນຳນ້ອງໄປນີ້ແຫຼະເນາະ. ຖ້າວ່າເບິດງົບນີ້ ຊ່າງກໍຊິໄດ້ໂຈະຄືກັນແຫຼະພີ່ນ້ອງເອີຍເນາະ. ແຕ່ວ່າເປັນວົງກົບພວກນີ້ກໍບໍ່ຮູ້ວ່າຈັກຊິໃຊ້ຈັກວົງອັນນີ້ເນາະ. ເຫັນບໍ່ຕຽງເພິ່ນວ່າວົງຢືນຫັ້ນສອງ. ວົງຢືນສອງບໍ່? ວົງຢ້ຽມໜຶ່ງ. ແມ່ນບໍ່? ບໍ່ແມ່ນຜູ້ເວົ້າ. ວົງຢ້ຽມໜຶ່ງ. ໂອ້ຍ ມັນຊິບໍ່ຮ້ອນປານຫຍັງບໍ່? ເພິ່ນວ່າໃສ່ປ່ອງດຽວ ບ່ອງຢ້ຽມ ໄດ້ຍິນເພິ່ນເວົ້າມາ. ເທົ່າກັບເປັນສາມບໍ່? ໂດຍ. ອໍ ວົງຢ້ຽມນີ້ ຄັນວ່ານັ້ນກໍຊິໃສ່ລ້ານລຸ່ມພຸ້ນເນາະ. ແມ່ນຢູ່ ໃສ່ ເພາະວ່າຫ້ອງຄົວຝັ່ງນີ້ເດ້ ມັນກໍຕ້ອງໃສ່ລ້ານນັ້ນ ເພາະເປີດອາກາດໄປພຸ້ນ. ໂດຍ. ນີ້ນັ້ນກໍໜຶ່ງ ຮະ ຫ້ອງນ້ຳເດ້. ຫ້ອງນ້ຳກໍເຮັດເຄິ່ງໜຶ່ງ ເຮັດເບິດໃຫຍ່ແດ່ບໍ່? 2 ຄູນ 2. 2 ຄູນ 2 ຫ້ອງນ້ຳ. ມັນຊິເປັນຕົວ L ພໍດີນະ. ເປັນຕົວ L ເປັນຕົວ L ກະເອົາລະ ເບິ່ງນຳກັນເນາະ. ວົງຢືນນະສອງເນາະ ຊິແມ່ນວົງທາງອັນເຂົ້ານີ້ວົງໜຶ່ງເນາະ ແລ້ວກໍກັບຫ້ອງນ້ຳເນາະ. ຫ້ອງນ້ຳ. ກັບກຽມ ມັນຈະເປັນປ່ອງນັ້ນແຫຼະ ເປັນເນາະ. ອັນນີ້ກໍປິດໄປເລີຍແຖວນີ້ເນາະ ປິດໄປເລີຍ. ຫ້ອງນ້ຳບໍ່ຈຳເປັນຕ້ອງເຮັດໃຫຍ່ມາກເລີຍ ຫ້ອງນ້ຳ ເຮົາເຂົ້າແບບນີ້ສະບາຍ. 2 ຄູນ 2 ນີ້ກໍຍັງໃຫຍ່ຢູ່ ແຕ່ວ່າມັນ ບໍ່ແລ້ວກໍເພື່ອເນາະ ເພື່ອໄວ້ໃຊ້ເຄື່ອງຂອງຫຍັງຕ່າງໆ ກໍກວ້າງໄວ້ກໍດີຄືກັນ ແຕ່ຢູ່ກັບພື້ນທີ່ເຮົາແຫຼະວ່າຊິກວ້າງຮອມສ່ຳໃດ ເຮົາກໍຈັດແຈງ ປັບເອົາ. ຄວາມເປັນຕົວ L ເນາະ ແມ່ນ ຈຸໄຟຢູ່ຝັ່ງນີ້ ຝັ່ງນີ້ຢາກນອນກໍນອນ ຝັ່ງນີ້ນອນກໍໄດ້ ຈຸທິມນີ້ກໍໄດ້. ດຽວ ເປັນຕົວ L ເລີຍ ມັນກໍເປັນຕົວ L ຫັ້ນແຫຼະ ຊິຈັດແຈງເອົາເບິ່ງຫັ້ນແຫຼະເນາະ. ບາດມັນຮູບຮ່າງ ບາດມັນຂຶ້ນມາພຸ້ນລະ ຈັກຊິຈັ່ງໃດກໍຊ່າງເພິ່ນເບິ່ງຫັ້ນແຫຼະ. ຕັດຫຍັງອີກ? ແດດຊ້ຳອັນນີ້ເນາະ. ຈະຕັດລາຄາໃຫ້ ວ່າຕັດອັນນີ້ບໍ່? ເປັນທໍ່ສະໂຄກເລີຍຊະ ມາເບິດແລ້ວບໍ່? ຍັງ. ອໍ ເພິ່ນກຳລັງໄປຊື້ຢູ່. ແລ້ວຍັງຊິເຂົ້າມາອີກຢູ່ບໍ່? ຍັງຊິເຂົ້າມາອີກ. ທາງບໍ່ຕຽງເນາະ ໄປກິນເຂົ້ານີ້ເນາະ. ໂດຍ ເພິ່ນວ່າຊິຊື້ສະໂຄກຫຍັງມາ ຫຍັງມາພ້ອມ. ພຸ້ນລະຊິຂຶ້ນໄປພຸ້ນຕໍ່ອີກມື້ນີ້ກະພີ່ນ້ອງ ພຸ້ນລະທາງບ້ານດົງ ໄປທາງໂຮງຮຽນພຸ້ນແຫຼະ ໄປວັດຄືເກົ່າມື້ນີ້ກະ ມະຫາໂຊກ. ແມ່ນ ໄປມະຫາໂຊກຄືເກົ່າ ວ່າບໍ່ໄດ້ຂຶ້ນໄປສອງມື້ ຕັ້ງແຕ່ໄປມອບມື້ນັ້ນ ມື້ນັ້ນກະ ເມື່ອວານນີ້ກະຄາຕິດວຽກໃນສ່ວນໂຕ. ກໍໄດ້ແຕ່ບໍລິເວນໃກ້ໆແຖວນີ້ ມື້ນີ້ກໍຊິຂຶ້ນໄປພຸ້ນແຫຼະ ທາງບ່າວບຸນກໍຄືວ່າຊິຂຶ້ນໄປນຳຢູ່ພີ່ນ້ອງ. ເຮັດເອງແລ້ວ. ເອົາ ຫັ້ນແຫຼະເນາະ ຊ່າງກໍມີແຕ່ວ່າໃຫ້ເພິ່ນດຳເນີນການເຮັດເອົາລະເດີ ເອົາວຽກງານຕາມທີ່ເພິ່ນຖະໜັດ ເພາະວ່າເຄື່ອງເຮົາກໍມາຖືວ່າຄົບແລ້ວສ່ຳນີ້ກໍເນາະ ມັນກໍເຮັດໄດ້ໂລດ. ຂາດເຂີນນີ້ກໍອາດຊິປະສານກັບບ່າວຊຽງ ແລ້ວກໍປະສານກັບບ່າວຕຽງຕໍ່. ແມ່ນ ແຕ່ວ່າເຮົານັ້ນເດີ ຄືງົບເຮົານີ້ເບິດຢູ່ໃດ໋. ບໍ່ໄດ້ ເພາະວ່າຜູ້ຂ້າບໍ່ມີ ບໍ່ໄດ້ເປັນເພື່ອນກັນທາງເຟສກັບບ່າວຕຽງ. ໂອເຄ ໂອເຄ ກໍຊິຂໍປະສານທາງບ່າວຊຽງ ບອກຕໍ່ອີກເນາະ. ໂດຍ ໃຫ້ບ່າວຊຽງປະສານຕໍ່ ມີງົບຫຍັງກໍຊື້ເຂົ້າມາແບບນີ້ເນາະ. ໂດຍ ວ່າບ່າວຊຽງນີ້ເບິດງົບແລ້ວພີ່ນ້ອງ ໝົດງົບທັງ ມີແຕ່ວ່າເຮົາເຫຼືອໂຕ 10 ລ້ານນີ້ ເຮົາເອົາໄວ້ໃຫ້ຄ່າຊ່າງໂຕນີ້ນະ. ໂດຍ ຖ້າເຮົາຊິຫັກໂຕນັ້ນມາໃສ່ໂຕນີ້ກໍຄ່າຊ່າງບໍ່ມີ ມັນຊິຫຍຸ້ງອີກເດ້. ເຮົາຕ້ອງເອົາໂຕໃດໂຕໜຶ່ງຍຶດໝັ້ນໄວ້ແລ້ວພໍ ບາດນີ້ ງົບໂຕນີ້ບໍ່ພໍຈັ່ງໃດກໍເບິ່ງນຳກັນຫັ້ນແຫຼະ. ໂດຍ ແຈ້ງພີ່ແຈ້ງນ້ອງນຳກັນເນາະ ເພື່ອເພິ່ນຕໍ່ເຕີມໃຫ້ອີກຫັ້ນນະ. ຖ້າມັນບໍ່ມີກໍເຮົາກໍຊິໄດ້ໂຈະໄວ້ກ່ອນ. ໂດຍ ອັນນັ້ນເຮົາກໍເຮັດໄປຕາມເຫດຕາມປັດໄຈ ຕາມທີ່ເຮົາເຫັນໜ້າງານຫັ້ນແຫຼະ. ແດດຮ້ອນເອົ້າເນາະ ໂອ້ ໂພດເດເນາະ. ຕອນແລງມານີ້ກໍຕົກອີກແລ້ວນີ້. ໄດ້ຢູ່ ເຮັດຊ່ວງນີ້ກໍຍັງບໍ່ທັນໄດ້ລົງໄຮ່ລົງນາຊ່າງກັນເນາະ ຊິອັນນີ້ດອກ. ແຕ່ວ່າໜຶ່ງມາສຳຄັນນີ້ ຫຼັງຄານີ້ຕິ ບາດນີ້ເນາະ ຫຼັງຄານີ້ບໍ່ພໍດອກພີ່ນ້ອງເອີຍເນາະ ຕາມງົບຕາມທີ່ແຈ້ງມານີ້ ຄັນຊິເອົາກະເບື້ອງນີ້ບັດ ເພິ່ນເລືອກໄດ້ຈັກແຜ່ນລູກ. ແຕ່ວ່າສະຫຼຸບນີ້ເອົາກະເບື້ອງບໍ່? ວ່າຈັ່ງຊັ້ນ ບ່າວຕຽງເພິ່ນວ່າເອົາກະເບື້ອງອັນນີ້. ສະຫຼຸບແລ້ວເອົາກະເບື້ອງເນາະ. ໂດຍ ບໍ່ໄດ້ເອົາອັນອາລູຊິງ ບໍ່ໄດ້ເອົາຫຼັງຄາແບບຊີ້ບໍ່? ເຫັນບ່າວຕຽງເພິ່ນວ່າເອົາກະເບື້ອງນີ້ ແຕ່ວ່າຕົວດຳຫັ້ນບໍ່ເອົາ ເພິ່ນວ່າ. ໃຫ້ຂັດເອົາເນາະ ຂັດເອົາຕົວໃໝ່. ແມ່ນນັ້ນແຫຼະ ກະເບື້ອງນີ້ 200 ປາຍໄປແລ້ວນີ້ເນາະ. ເຮົາຂັດເອົາ ນັ້ນກໍໄປຊື້ ມີແຕ່ເຮົາເພີ່ມເຕີມກໍມີແຕ່ໄປຊື້ຂໍ້ເກາະເອົາເນາະ. ໂດຍ ຊື້ຂໍ້ເກາະເອົາ ໃສ່ກະເບື້ອງເອົາພີ່ນ້ອງເອີຍ. ແຕ່ວ່າເຮົານັກໄມ້ ແຕ່ວ່າຫຼັງຄາເຮົາບໍ່ຊື້ ເພາະວ່າຫຼັງຄາເຮົາມີແລ້ວນະ. ທີ່ແນ່ກະຢ່າ ບໍ່ເປັນຫຍັງ ມັນກໍບໍ່ໄດ້ໃຫຍ່ພໍປານໃດ. ເອົາ ຫັ້ນແຫຼະ ຈັດແຈງເບິ່ງໄດ້ເດີ ແລະ ຂັດຢອກຂັດແກງເບິ່ງຫັ້ນແຫຼະ ເບິ່ງກັນກັບນ້ຳຊ່າງຫັ້ນແຫຼະ. ອັນໃດມັນບໍ່ແຕກບໍ່ຫຍັງ ເຮົາກໍເອົາໄປໃສ່ ຕົວໃດຜຸພັງເຮົາກໍແຍກອອກໄປກ່ອນ ເພື່ອມັນຕໍ່ທີ່ມັນຕໍ່ກໍເອົາຈັ່ງໄປຕັດເອົາເນາະ. ແຕ່ວ່າກໍຊິເວົ້າເລື່ອງຕັດນີ້ກໍຍາກຊ່າງແລ້ວບັດນີ້ເນາະ. ໂດຍ ຊ່າງນີ້ເກົາຫົວໂລດແລ້ວບັດນີ້ ເວົ້າເລື່ອງເພິ່ນວ່າຕັດກະເບື້ອງນີ້ເນາະ ຕັດກະເບື້ອງນີ້ເລື່ອງໄຟໂລດແຫຼະ ເຮັດເອົາໄດ້. ປຶກສາກັນແລ້ວ ເອົາມັນຈະໄປຕັດ ຄັນຕົວນີ້ບໍ່ໄດ້ຕັດເສກຂອງມັນຈະບໍ່ແຈ້ງ. ແມ່ນນັ້ນກໍມີຢູ່ທາງດຽວ ກະເບື້ອງນະ ເຮົາວັດຂະໜາດໄວ້ ແກ່ໃສ່ລົດໄຖມາຕັດຢູ່ໃນບ້ານ ແບບນັ້ນ. ແບບນີ້ແຫຼະວິທີແກ້ ອາດຊິຊ້າເວລາແດ່ ແຕ່ວ່າກະ ວ່າເຮົາກໍບໍ່ມີອຸປະກອນເດ້ ແຕ່ວ່າມັນກໍບໍ່ເປັນຫຍັງ ເຮົາກໍເຮັດໄປເລື້ອຍໆເນາະ. ແຕ່ວ່າຈຸດທີ່ສຳຄັນນີ້ຄືຕັດນີ້ກະ ເຮົາວັດຂະໜາດໄວ້ ແລ້ວເຮົາຂີດວົງເລັບໄວ້ ແລ້ວເອົາລົດໄຖມາແກ່ໂຍນໆຂຶ້ນພຸ້ນແຫຼະ ໄປຕັດຢູ່ໃນບ້ານ ຮຽບຮ້ອຍ ກໍມາຕິດຕັ້ງບັດນະ ໄດ້ຢູ່ວ່າຊັ້ນກະ ເພາະວ່າເຄີຍເຮັດແບບນີ້ພີ່ນ້ອງ ມີຢູ່ເຂດ 2-3 ປີຄືນຫຼັງ ເຂດໜອງທົງ ອັນທີ່ວ່າຕິດບານປະຕູຕອນຊ່າງແກ້ວລຸ້ນແຕ່ກ່ອນພຸ້ນແຫຼະພີ່ນ້ອງ ທີ່ເຮົາຮູ້ຈັກກັນ ແລ້ວກໍແກ່ໃສ່ລົດຊາເລ້ງ ວັດ ແກ່ໃສ່ເລ້ງ ແລ້ວກໍໄປກົບພຸ້ນ ອີກໝູ່ບ້ານໜຶ່ງ ຜູ້ຊິແລກນີ້ກໍ ໂອ້ຍ ເວົ້າແຫຼະ ໃຊ້ເວລາ ຍັງໜ້ອຍໜຶ່ງຍັງບໍ່ເຂົ້າອີກ ເອົາໄປຄືນ. ແຕ່ວ່າຫາກຄືເວົ້າຫັ້ນແຫຼະເນາະ ມັນຈຳເປັນຕິ ບໍ່ມີໄຟ. ຖ້າແຕ່ເກົ່າແຖວນີ້ເຂົາເຈົ້າດຶງສາຍຟົງສາຍໄຟອອກມາເນາະ ບໍ່ມີເນາະ ແຖວນີ້ກໍເນາະ. ບໍ່ມີຮອດແຕ່ ມີຖຽງນີ້. ຮະ ຖຽງນີ້ບໍ່? ຕົວນັ້ນ. ໂອ້ ຫຼັງໃນພຸ້ນບໍ່? ອໍ ທີ່ດຶງມາ ດຶງໄຟມາແຕ່ບ້ານ ມີຫຼັງດຽວຫັ້ນແຫຼະ. ໄປທ່ຽວພໍ່ເຖົ້າມຸນກໍເຂົ້າໃນບ້ານ ເຂົ້າໃນບ້ານດີກວ່າ. ບໍ່ ເພິ່ນຖາມວ່າຖຽງໃດດຶງໄຟມາ ມີຖຽງໃດດຶງໄຟມາ. ທ່ຽງພໍ່ເຖົ້າມຸນນັ້ນແຫຼະ ລາວຢູ່ນາຕະຫຼອດ. ມັນກໍບໍ່ພໍກັນຊະບ້ານເນາະ ບໍ່ພໍກັນ ເອົາໄປນີ້ດີກວ່າ ທາງມັນກໍສະບາຍນີ້ ເນາະ. ມັນລະຊະ ຊິໄດ້ເດີນທາງໄປຕໍ່ອີກກ່ອນ. ມາກໍຊ່ວງທາງຊ່າງເພິ່ນພັກເບຣກກິນເຂົ້າກິນນ້ຳ ແລ້ວກໍ ແລະໃຫ້ເພິ່ນຊຽນຫຍັງອັນນີ້ ແລ້ວຈັ່ງຊິເຂົ້າມາເບິ່ງນຳກັນອີກເທື່ອໜຶ່ງໄດ້ເດີ. ວົນວຽນຢູ່ນີ້ແຫຼະພີ່ນ້ອງເອີຍເນາະ. ແມ່ນ ຈັ່ງວ່າກັນ ມີຫຍັງເພີ່ມເຕີມກໍເຈົ້າກໍຈັ່ງແຊັດໂທຫາເຮົາ ແລ້ວເຮົາຊິແຈ້ງບອກທາງບໍ່ຕຽງ ທາງທີມງານອີກເທື່ອໜຶ່ງເນາະ. ເຈົ້ານຳບໍ່ໄດ້ໄປເພັດກັບບໍ່ຕຽງຊັ້ນບໍ່? ບໍ່ໄດ້ໄປເພັດ. ບໍ່ເປັນຫຍັງ ໂທແຊັດຫາເຮົາກໍໄດ້ ດຽວມີເພີ່ມເຕີມ ອັນຊິແຈ້ງບອກຕໍ່ໆກັນຫັ້ນແຫຼະ ໄດ້ຄືກັນ. ໂດຍ ເນາະ ເອົາ ເອົາແຫຼະເດີ ອ້າຍເດີ ທາງອ້າຍໂຍນເນາະ. ແລະດຽວຊິເຂົ້າມາໃໝ່ ແລະເພີ່ມນ້ຳ ໂດຍ ເອົາເນາະ. ໂອເຄ ຂອບໃຈ ຂອບໃຈຫຼາຍໆ ຜູ້ມາຊ່ວຍເຫຼືອ ເຮັດຫຍັງກະຄັກຢູ່. ໄປເນາະ ເດີນທາງເຮົາບັດນີ້ພີ່ນ້ອງເອີຍ. ລູກສາວຜູ້ໜຶ່ງຢູ່ໄທ. ລູກສາວຫຼ້າບໍ່ຜູ້ນີ້ນະ? ລູກສາວກົກ ອັນລູກສາວຫຼ້າ ລູກສາວຫຼ້າ ຜູ້ຢູ່ໄທ. ລູກສາວກົກນະຢູ່ໄທ. ແມ່ນ. ເອົ້າ ເຮັດວຽກຢູ່ໄທບໍ່? ໄປເອົາຫຼານ ໄປເອົາຫຼານ. ເອົ້າ ຄືວ່າເອົາຫຼານ? ໄປເອົາລູກນ້ອງສັ້ນແຫຼະ ຜູ້ນັ້ນແຫຼະ. ໄດ້ຜົວຢູ່ໄທບໍ່? ແມ່ນແຫຼະ. ໂອ້ ກໍເລີຍໄປ ຄັນຊິເວົ້າກໍໄປດູແລຫຼານລູກຄຶ່ງ ລູກຄຶ່ງໄທລາວເນາະ. ແມ່ນແຫຼະ. ຢູ່ພຸ້ນເດີ ຢູ່ຈັງຫວັດໃດນະ? ຈັກ ບໍ່ຈັກນຳເພິ່ນ. ເອົ້າ ເຮົາກໍບໍ່ຮູ້ນະ ວ່າແທ້ນີ້ ຕຽງເອີຍ. ແຕ່ວ່າເປັນລູກບໍ່? ເອີ ເປັນລູກ ລູກແລ້ວໄປເອົາຫຼານເນາະ. ໄປດູແລ. ແມ່ນ. ບໍ່ແມ່ນຢູ່ແຖວເຂດກຸງເທບພຸ້ນບໍ່? ບໍ່ແມ່ນບໍ່? ຫຼືວ່າແຖວພາກອີສານເຮົາ? ຈັກ ບໍ່ຈັກ ຈັກຈັງຫວັດອີຫຍັງກໍບໍ່ຮູ້ ເຮົາກໍໄດ້ ຈຳບໍ່ຄ່ອຍນຳປານໃດເນາະ. ແມ່ນ. ຖາມເບິ່ງ ລາງເທື່ອນັ້ນກໍ ບັດລາງເທື່ອມັນເປັນຫັ້ນເປັນນີ້ມາ ບັດຖາມມັນ ໂອ້ ບໍ່ຈັກຫຍັງບໍ່ໄດ້ເດ້ເນາະ. ຕີກັນແລ້ວບໍ່ນະ? ເນາະ ອ່ະ ໄປເນາະ ຫັ້ນແຫຼະ ກັບກ່ອນອ້າຍເດີ. ໄປ ດຽວໃຫ້ຊ່າງເພິ່ນລຸຍເລີຍບັດນີ້ພີ່ນ້ອງເອີຍເນາະ ຈັ່ງວ່າກັນ. ແຕ່ວ່າມັນແດດຢູ່ ເຮັດບໍ່ໄດ້ດອກ ບໍ່ຊີ້ນີ້ ດຽວເປັນສະຫຼົບນີ້ພໍແຮງອີກ. ຊ່າງນີ້ກໍມາດຕະຖານຢູ່ດອກເນາະ ເພາະວ່າຊ່ວງໜ້າແລ້ງນີ້ເພິ່ນກໍວຽກງານການສ້າງຢູ່ແຖວນີ້ເພິ່ນເຮັດຕະຫຼອດຫັ້ນນະພີ່ນ້ອງເນາະ. ໂອ້ຍ ແດດໆເນາະ. ເອົາ ໂອເຄເນາະພີ່ນ້ອງເນາະ ດຽວຈັ່ງເຂົ້າມາອັບເດດຢ້ຽມຢາມກັນໃໝ່ເນາະ. ມື້ນີ້ກໍມາເບິ່ງໜ້າງານນຳກັນເນາະ. ເອົາ ດຽວລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າ. ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ບາຍບາຍພີ່ນ້ອງເອີຍເນາະ.